ໝາກແໜ່ງກວາງຕຸ້ງແມ່ນພືດເສດຖະກິດຂອງປະຊາຊົນລາວບັນດາເຜົ່າ ຢູ່ແຂວງພາກເໜືອຂອງລາວ ທີ່ສາມາດສ້າງລາຍຮັບໄດ້ຢ່າງຫຼວງຫຼາຍໃຫ້ຊາວຜົ້ງສາລີ. ລາຄາໝາກແໜ່ງແມ່ນບໍ່ຄົງທີ່, ມີການເໜັງຕີງຢູ່ທຸກໆມື້ໃນແຕ່ລະປີ. ລາຄາສຳລັບໂຕດິບຈະຢູ່ທີ່ 30,000 ຫາ 60,000 ກີບຕໍ່ກິໂລ, ໂຕແຫ້ງຈະຢູ່ທີ່ 200,000 ຫາ 500,000 ກີບຕໍ່ກິໂລ, ເຊິ່ງສາມາດສ້າງລາຍຮັບໃຫ້ບາງຄອບຄົວຢູ່ແຂວງຜົ້ງສາລີໄດ້ເຖິງ 100 ຫາ 200 ລ້ານກີບຕໍ່ປີ. ໝາກແໜ່ງແຫ້ງ 1 ກິໂລແມ່ນຈະໄດ້ອົບໂຕດິບຢູ່ທີ່ 5 ຫາ 8 ກິໂລ ຂຶ້ນຕາມຄຸນນະພາບຂອງໝາກແໜ່ງດິບ. ໝາກແໜ່ງກວາງຕຸ້ງແມ່ນຈະເລີ່ມຈາກການເປັນດອກໃນເດືອນກຸມພາຫາເດືອນເມສາ ແລ້ວຈະກາຍເປັນໝາກ ແລ້ວເກັບກູ້ໃນເດືອນສິງຫາ, ເຊິ່ງວ່າໝາກແໜ່ງກວາງຕຸ້ງແມ່ນຈະສົ່ງອອກຢູ່ ສປ ຈີນ ເພື່ອນຳໄປເຮັດຢາພື້ນເມືອງ, ຢາທາ, ເຄື່ອງເທດປຸງແຕ່ງອາຫານ. ນອກຈາກນີ້ແລ້ວຍັງສາມາດຊ່ວຍບັນເທົາອາການເຈັບທ້ອງ, ເຈັບຄໍ, ຊ່ວຍຍ່ອຍອາຫານ ແລະ ອື່ນໆອີກ. ສຳລັບສະຖານທີ່ທີ່ເໝາະສົມກັບການປູກໝາກແໜ່ງກວາງຕຸ້ງແມ່ນຢູ່ແຄມຫ້ວຍ, ແຄມຮ່ອມ ຫຼື ບ່ອນຊຸ່ມເຢັນ. ຫຼັງຈາກທີ່ປູກແລ້ວແມ່ນຈະໄດ້ໃຊ້ເວລາ 3 ປີຈຶ່ງຈະເປັນໝາກ. ເມື່ອເລີ່ມເປັນໝາກແລ້ວ, ພາຍໃນເຂດທີ່ມີກົກໝາກ ຫຼື ສວນໝາກແໜ່ງແມ່ນຈະບໍ່ໄດ້ເສຍຫຍ້າ ຫຼື ຫຍ້າບໍ່ອອກນັ້ນເອງ. ສ່ວນທີ່ມາຂອງຄຳວ່າ ໝາກແໜ່ງກວາງຕຸ້ງ ແມ່ນຄົນຈີນຜູ້ມາເຜີຍແຜ່ສາຍພັນໝາກແໜ່ງນີ້ເປັນຜູ້ຕັ້ງໃຫ້. ມີລັກສະນະຄ້າຍຄືກັບໝາກແໜ່ງປາກຊ່ອງ, ໝາກແໜ່ງຂຽວ, ໝາກແໜ່ງປ່າ, ເຊິ່ງວ່າໝາກແໜ່ງກວາງຕຸ້ງໃຫ້ຜົນຜະລິດສູງກວ່າສາຍພັນອື່ນ, ຈຶ່ງເຮັດໃຫ້ຊາວຜົ້ງສາລີຫັນມາປູກໝາກແໜ່ງກວາງຕຸ້ງຫຼາຍຂຶ້ນ.